Hello everyone ສະບາຍດີທຸກຄົນ. ສອງເຖົ້າຢູ່ຮົ້ວຢູ່ສວນຄືເກົ່າເນາະ. ກິນເຂົ້າແລ້ວກໍອອກມາເບິ່ງສວນ ເອັກເຊີໄຊ ຍ່າງອ້ອມເຮືອນຈັກຫ້າຮອບນີ້ກໍໂອເຄແລ້ວເນາະ. ຕາເວັນນານຕົກດິນແລ້ວ ຢູ່ສວນຈົນຮອດພຸ້ນລະ 8 ໂມງ 9 ໂມງພຸ້ນລະເນາະ. ຍາມຮ້ອນກໍຈະນານຄ່ຳແດ່ເນາະ. ຊົມສວນອຸທິຍານຄືເກົ່າຄືເດີມເນາະທຸກຄົນເນາະ, ບໍ່ມີຫຍັງຫຼາຍ ມີແຕ່ຮົ້ວກັບສວນເທົ່ານັ້ນລະ. ບໍ່ມີອັນຫຼູຫຼາໝາເຫົ່າເນາະ ເພາະວ່າບໍ່ແບກ ບໍ່ເປັນຂີ້ຂ້າໃຜ ບໍ່ເປັນຂີ້ຂ້າວັດຖຸສິ່ງຂອງໃດໆເນາະ. ບໍ່ເປັນຂີ້ຂ້າຫຍັງເລີຍ. ບໍ່ແບກ ບໍ່ແລ່ນຕາມຄວາມບໍ່ແນ່ນອນໃດໆ. ໄປ ໂອ້ຍ ໂຊອີກ ໝາກເລັ່ນ ໂອ້ ຫາກໍເຫຼືອງໜຶ່ງອ້າຍ ເຫຼືອງອຸ້ຍຫຸ້ຍໄອ້ໄຫ່. ນີ້ ຊົມສວນອຸທິຍານນີ້ແຫຼະພີ່ນ້ອງເອີຍ ບໍ່ມີຫຍັງຫຼາຍ ສ່ຳນີ້ແຫຼະ ສອງເຖົ້າ ຊີວິດທຳມະດາທີ່ແສນສຸກ. ໂອ້ ແບກແຄ່ເງິນ ຊີວິດຈະໄດ້ເບົາສະບາຍ ບໍ່ແບກຄວາມຫຼູຫຼາໃດໆ ບໍ່ໄດ້ເກີດມາເປັນຂີ້ຂ້າສິ່ງໃດ ງ່າຍໆ ເປັນນາຍຕົວເອງ.